ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງເລື່ອງລາວຊິວໆກັນ every Friday. ເຈີກັນອີກແລ້ວ ຕົ້ນເດືອນແຫ່ງຄວາມຮັກ ກໍເລີຍມີດອກກຸຫຼາບມາຕັ້ງ. ວ້າຍ ສວຍສົດງົດງາມ ແລ້ວກໍເປັນມຸມ ອີກມຸມໜຶ່ງຂອງ ເອີ້ນໄດ້ວ່າ Coffee Corner Coffee Corner ຂອງເຮົາຢູ່ທີ່ຊັ້ນ 6 ເນາະ. ກັບບາງຄົນ ໃຜທີ່ຍັງວ່າບໍ່ເຄີຍມາເທື່ອ ມານັ່ງກິນກາເຟ ມານັ່ງເຮັດວຽກຢູ່ນີ້ກໍໄດ້ເນາະ ເພາະວ່າຕັ້ງແຕ່ເປີດມານີ້ ເຮົາກໍເຫັນ ເອີ້ນໄດ້ວ່າມີພະນັກງານຫຼາຍໆຄົນເລີຍເນາະ ທີ່ວ່າເອົາຄອມມານັ່ງເຮັດວຽກ ນັ່ງຈິບກາເຟ ຜ່ອນຄາຍສະໝອງ ເປັນບ່ອນຣີແລັກອີກມຸມໜຶ່ງວ່າຊັ້ນຊະ. ແລ້ວກໍສົມມຸດວ່າໃຜທີ່ເອົາອາຫານມາກິນ ກໍຊ່ວຍຮັກສາຄວາມສະອາດຊ່ອຍກັນ ອາຫານເຫຼືອທີ່ກິນແຮງໆ ກໍບໍ່ຂໍໃຫ້ມາກິນ. ໂດຍ ກໍຮັກສາຄວາມສະອາດຊ່ວຍກັນ ເຮົາຈະໄດ້ມີ Cafe Corner ງາມໆ ໄວ້ໃຊ້ນຳກັນໄປດົນໆເດີ. ໂອເຄ ມາເຂົ້າສູ່ ເອີ້ນວ່າຫົວຂໍ້ຂອງເຮົາໃນມື້ນີ້ກັນເອື້ອຍ. ໂດຍ ໂຈນີ້ເຄີຍ ຕອນ ອັນນີ້ຄືກັບໂຕເລີຍ ແຊປະສົບການກັບໂຕ ຕອນມາເຮັດວຽກຢູ່ກັບ 1X ທຳອິດ ແມເນຈວຽກບໍ່ໄດ້. 1X ທຳອິດ ທຳອິດ ໃຊ່ເລີຍ. ໂອເຄ ແມເນຈວຽກບໍ່ໄດ້ ທຸກຢ່າງຄືເປັນວຽກທີ່ສຳຄັນ ທຸກຢ່າງຕ້ອງແລ້ວ ໄຟລົນກົ້ນຕະຫຼອດ ຈົນເຮົາໄດ້ມີໄປເຈີຄລິບວິດີໂອໜຶ່ງ ກໍເລີຍ ອໍ ຄິດເຫັນບີບີກັບເອື້ອຍຈູລີ ທີ່ເພິ່ນເຄີຍບອກເຮົາ ບອກເຮົາວ່າຈັ່ງໃດ? ກໍຄືໃຫ້ແບ່ງໜ້າວຽກໃຫ້ດີໆ. ແມ່ນ. ແລ້ວກໍເພິ່ນກໍເຄີຍສົ່ງອັນນີ້ໄປຮຽນມາແລ້ວ ເລື່ອງການແມເນຈວຽກ ແມ່ນ ຫຍັງພວກນີ້ເນາະ ວ່າມັນຕ້ອງເຮັດຈັ່ງໃດ. ແລ້ວມື້ນີ້ພວກເຮົາກໍຊິມາແຊສາມເທັກນິກເລັກໆນ້ອຍໆເນາະ ວ່າຈັດການໜ້າວຽກແນວໃດໃຫ້ມີປະສິດທິພາບ. ແມ່ນ ແລ້ວກໍລົດເວລາລົງອີກ ແລ້ວກໍວຽກກໍແລ້ວ ຊີ້ນະ. ວິທີທຳອິດ ວິທີທຳອິດເນາະ ກໍຄືໃຫ້ພາກັນແຍກວຽກດ່ວນກັບວຽກສຳຄັນ. ແມ່ນ. ບາງຄົນອາດຈະຮູ້ສຶກວ່າ ອຸ້ຍ ວຽກທຸກຢ່າງສຳຄັນເບິດ ສຳຄັນເບິດເລີຍ. ບໍ່ແມ່ນເນາະ ມັນຈະຕ້ອງມີ ແມ່ນ ບໍ່ຖືກເນາະ ວຽກນີ້ມັນຈະຕ້ອງມີວຽກທີ່ ແມ່ນແຫຼະ ມັນສຳຄັນ ແຕ່ວ່າມັນຈະມີທີ່ສຳຄັນ ສຳຄັນແລະຕ້ອງສົ່ງດ່ວນ ກັບສຳຄັນແລະສາມາດຊະລໍໄວ້ກ່ອນ ຍັງອີກດົນຢູ່ ປະມານນັ້ນ ກໍຄືໃຫ້ແຍກໄວ້. ອັນໃດທີ່ວ່າດ່ວນ ອັນໃດທີ່ວ່າສຳຄັນແລະດ່ວນ ແມ່ນໃຫ້ເຮັດອັນນັ້ນກ່ອນ. ອັນໃດທີ່ວ່າສຳຄັນແຕ່ຍັງບໍ່ດ່ວນ ກໍແມ່ນໃຫ້ຄ່ອຍເຮັດ ຄ່ອຍໆເຮັດ ຄ່ອຍໆເຮັດໄປ ວາງແຜນໄວ້ເພື່ອບໍ່ໃຫ້ມັນເປັນວຽກທີ່ດ່ວນ ແລ້ວຊິມາລົນກົ້ນອີກ. ຖືກຕ້ອງ ແລ້ວກໍວຽກທີ່ບໍ່ສຳຄັນແຕ່ດ່ວນ ແບບນີ້ນະ. ວຽກບໍ່ສຳຄັນແຕ່ດ່ວນ ກໍແມ່ນຄັນເຮັດໄດ້ກໍເຮັດ ຄັນເຮັດບໍ່ໄດ້ກໍແມ່ນໃຫ້ຜູ້ອື່ນ ມອບໝາຍໃຫ້ຜູ້ອື່ນເຮັດກ່ອນ ປະມານນັ້ນ ເພາະວ່າມັນເປັນວຽກທີ່ບໍ່ສຳຄັນສຳລັບເຮົາ. ແລ້ວກໍສຸດທ້າຍແມ່ນວຽກທີ່ບໍ່ສຳຄັນ ແລ້ວກໍບໍ່ດ່ວນ ກໍແມ່ນໃຫ້ຕັດຖິ້ມໄປກ່ອນ. ແຕ່ວ່າຢ່າຖິ້ມເລີຍໄດ໋ ແມ່ນ ຕ້ອງໄດ້ກວດຄືນໄດ໋. ອັນນີ້ກໍແມ່ນເທັກນິກທຳອິດ. ເທັກນິກທີສອງ ກໍຄືເພິ່ນວ່າໃຫ້ໃຊ້ເວລາໃຫ້ເປັນປະໂຫຍດ ກໍຄືຕັ້ງໄວ້ເລີຍ 90 ນາທີ 90 ນາທີນັ້ນຄືປິດໂທລະສັບໄວ້ເລີຍ ປິດການແຈ້ງເຕືອນໄວ້ເລີຍ ໂຟກັສທີ່ວຽກ ແລ້ວວຽກເຮົາມັນກໍສຳເລັດລຸລ່ວງໄປດ້ວຍດີ. ເພາະກໍເວົ້າບໍ່ໄດ້ໄດ໋ ບາງເທື່ອເນາະ ແມເນຈວຽກໄວ້ດີຢູ່ ອັນນີ້ສຳຄັນບໍ່ສຳຄັນ ແຕ່ວ່າເຮັດໄປເຮັດມາແລ້ວກໍ ແລ້ວຫຼິ້ນໂທລະສັບເລື່ອນ ເລື່ອນ ອັນນີ້ກໍ ຫຼັງຈາກວຽກໂຕນີ້ແລ້ວ ເຮົາຊິໄປເຮັດວຽກໂຕໃໝ່ ກໍພັກ 15 ນາທີ ເພື່ອມາເຊັກເບິ່ງອະໄລທຳໄມ ແລ້ວກໍຄ່ອຍໄປເລີ່ມວຽກໃໝ່. ແລ້ວກໍວິທີທີສາມ ໂຕທີສາມ ແບ່ງວຽກອອກເປັນສູດ 80/20 ໂດຍ ກໍມາແຍກວຽກວ່າ 80% ກັບ 20% ໃນຖານະ 20% ນະ ຄືວຽກທີ່ເຮົາຕ້ອງໂຟກັສມັນໃຫ້ໄດ້ໄວ ແລ້ວກໍມັນກໍຕ້ອງໄດ້ຜົນລັບທີ່ສູງສຸດວ່າ ຄືມັນຕ້ອງແລ້ວໄວ ແລ້ວກໍມັນເປັນວຽກທີ່ດ່ວນຫັ້ນແຫຼະ ເປັນວຽກທີ່ສຳຄັນວ່າຊັ້ນຊະ ແລ້ວກໍເຮັດໃຫ້ 20% ນັ້ນຫັ້ນນະ ແລ້ວໃຫ້ໄວທີ່ສຸດ ແລ້ວຫຼັງຈາກນັ້ນກໍມາຈັດການກັບ 80% ທີ່ຍັງເຫຼືອ. ໂອເຄ ອັນນີ້ກໍຄືສາມເທັກນິກເລັກໆນ້ອຍໆເນາະ ແມ່ນ ທີ່ອາດຈະສາມາດຊ່ວຍເຮັດໃຫ້ເຮົາຈັດການໜ້າວຽກທີ່ເຮົາຮູ້ສຶກວ່າມັນລົ້ນມືລົ້ນຕີນຢູ່ໄດ້. ບາງເທື່ອກໍອາດຈະບໍ່ໄດ້ລົ້ນຂະໜາດນັ້ນ ແຕ່ເຮົາຈັດການ ຫຼືວ່າແມເນຈມັນບໍ່ດີ ມັນກໍເຮັດໃຫ້ເຮົາຮູ້ສຶກ ອຸ້ຍ ເຮັດ to do list ອອກມາ ເຮັດ to do list ວ່າໃນມື້ໜຶ່ງຫັ້ນນະ ຕ້ອງເຮັດ ວຽກຂອງເຮົາມີຫຍັງແດ່ ແລະແຍກ ຂຽນອອກມາກ່ອນ ຕອນແລກຂຽນມັນອອກມາມີ 10 ອັນ ແລ້ວຂຽນລົງມາ 10 ອັນ ແລ້ວ 10 ອັນນັ້ນມັນແຍກວ່າໂຕໃດຕ້ອງເຮັດແລ້ວກ່ອນ ແລ້ວໂຕໃດຕ້ອງຊະລໍ ແບ່ງ ແລ້ວກໍແບ່ງເວລາວ່າ ໂຕນີ້ເຮົາຊິເຮັດເທົ່ານັ້ນເທົ່ານີ້ໂມງ ແລ້ວມັນຕ້ອງແລ້ວຮອດຂັ້ນຕອນນັ້ນຂັ້ນຕອນນີ້ ຈັ່ງຊີ້ນະ. ກໍຈະເຮັດໃຫ້ໜ້າວຽກຂອງເຮົາ ເອີ້ນວ່າສຳເລັດ ສຳເລັດ ແລ້ວກໍຂັບເຄື່ອນໄປພ້ອມໆກັນ ແບບບໍ່ຮ້ອນຮົນ. ແມ່ນ ບໍ່ແມ່ນວ່າເດດລາຍມາແລ້ວໄຟລົນກົ້ນອີ່ຫຍັງກໍບໍ່ແລ້ວ. ກໍຝາກໄວ້ກັບທຸກຄົນນຳເນາະ ເອົາໄປລອງນຳໃຊ້ເບິ່ງ. ໂອເຄ ຫົວຂໍ້ຕໍ່ໄປ ຄອນເທັນທີສອງ ເປັນສະຖານທີ່ທ່ອງທ່ຽວ ອັນນີ້ເປັນເດືອນແຫ່ງຄວາມຮັກ ບາງຄົນກະ ຄິດເຫັນດອກໄມ້ ໂດຍ ເຮົາຄິດເຫັນດອກໄມ້ ບໍ່ຮູ້ວ່າຊິພາຄົນຮັກເຮົາໄປຫຼິ້ນໃສ ໂດຍ ໃກ້ໆ ໃຫ້ຟີລແບບສວນຢູ່ຕ່າງປະເທດ ແຕ່ບໍ່ແມ່ນຕ່າງປະເທດ ແລະກໍບໍ່ແມ່ນຕ່າງແຂວງ. ອ້າວ ຢູ່ໃນນະຄອນຫຼວງ ໃນນະຄອນຫຼວງ ໃກ້ໆເຮົານີ້ເລີຍ ຂີ່ກາຍຂົວທ່າງ່ອນໄປໜ້ອຍດຽວ ຢູ່ບ້ານໄຮ່ ກໍຄືມັນຈະມີສວນດອກໄມ້ ໂດຍ ຊື່ Golden House ນີ້ແຫຼະ ກໍຈະເປັນສວນດອກໄມ້ທີ່ເປັນຫຼາກຫຼາຍສີ ເປັນດອກຫອນໄກ່ ກໍຈະເປັນທົ່ງດອກໄມ້ເລີຍ ເປັນທົ່ງດອກໄມ້ຍາວໆໄປເລີຍ ບໍ່ວ່າຈະເປັນສີເຫຼືອງ ສີອະໄລທຳໄມ ກະໃຜທີ່ໄປແນະນຳວ່າໃສ່ເຄື່ອງແບບຟີລແອບດາວ ເຄື່ອງແບບລາຍດົງລາຍດອກ ບໍ່ຕ້ອງປົກປິດຫຼາຍ ເພາະວ່າບາງຄົນກໍໄປກໍໃສ່ເສື້ອໜັງ ແດດຮ້ອນ ກະກາງແດດເນາະ ກະຢາກຮ້ອນໜ້ອຍໜຶ່ງ ກະຢາກຟີລຕ່າງປະເທດ ກະຟີລໄດ້ ແຕ່ບາງເທື່ອກະຮ້ອນຫຼາຍກະນ້ຳຍ້ອຍ ກະຕ້ອງແລ້ວແຕ່ເຣຟເຟີເຣນຂອງເຮົາເນາະ ວ່າເຮົາຢາກໄປຖ່າຍຮູບກັບດອກໄມ້ແບບໃດ ຟີລໃດ ແຕ່ວ່າຊ່ວງນີ້ນະ ກໍຄືວັນເສົາທີ່ຄົນຄ່ອນຂ້າງທີ່ຈະຫຼາຍ ໂດຍ ເພາະວ່າຄືວ່າເພິ່ນເປັນເປີດສວນໃໝ່ນະຈ້າ ແລ້ວກໍຊ່ວງແບບດອກໄມ້ກຳລັງບານ ກຳລັງງາມແດ່ຊີ້ນະ ຊ່ວງຍາມໜາວຊີ້ ເສົາອາທິດຄົນຮູ້ຈະເປັນໃສ ຄົນກໍໄປຫຼາຍ ແມ່ນແລ້ວ ຫຼືວ່າຜູ້ໃດທີ່ວ່າມີແຜນທີ່ຈະຂໍຜູ້ບ່າວຜູ້ສາວເປັນແຟນນີ້ກໍແມ່ນເອົາໄປຢືນຂໍຢູ່ຫັ້ນໄດ້ ກໍຮູ້ສຶກໂຣແມນຕິກ ຊ່ວງແບບປະມານ 2-3 ໂມງ ອາດຈະຮ້ອນໜ້ອຍໜຶ່ງ ແຕ່ວ່າພາບອອກມາ ເຮົາໄດ້ ໜຶ່ງໄດ້ຄອນເທັນ ສອງໄດ້ພາບສວຍ ອາກາດຮ້ອນກໍອົດເອົາ ໃຜທີ່ຢາກຂໍໝູນ້ອຍເປັນແຟນ ໝູນ້ອຍຂໍບໍ່ໄປບ່ອນນັ້ນໃນຕອນ 2-3 ໂມງ ດຽວອັນ ດຽວຟິລລົງຟິລເລີເຮົາສີດມາໄລ່ເປີດ ຖ້າຜູ້ບ່າວຂໍເປັນແຟນກໍຄືເປັນວິນກ່ອນ ໂອເຄ ຈັ່ງໃດກໍລອງໄປເບິ່ງເນາະ ເອົາພັດລົມໄປນຳກໍໄດ້ ວ່າກັນ ພັດລົມນ້ອຍ ສັ່ງຊື້ໃນວັນເອງ ມີພັດລົມກໍສາມາດສັ່ງ ພັດລົມສັ່ງຊື້ໃນວັນເອງແລ້ວເນາະ ແລ້ວກໍຄັນຮົ່ມກໍສາມາດສັ່ງຊື້ໃນວັນເອງໄດ້ຄືກັນ ເພາະວ່າວັນເອງມີຂາຍໝົດທຸກສິ່ງທຸກຢ່າງ ປະມານນີ້ ຂາຍເຄື່ອງແລ້ວໜຶ່ງ ພາໂຄສະນາ ໂອເຄ ຫົວຂໍ້ທີສາມ ຫົວຂໍ້ຕໍ່ໄປແມ່ນຈະເປັນໜັງ ອໍ ມື້ນີ້ຈອນນີ້ກໍມີໜັງ ຊິສກໍມີໜັງ ໃຫ້ຈອນນີ້ເວົ້າເລື່ອງໜັງຂອງຕົວເອງທີ່ຈະມາເບິ່ງ ໃຫ້ຊວນແຟນຄລັບເບິ່ງກ່ອນ ໜັງທີ່ຈະມາແນະນຳໃນມື້ນີ້ເນາະ ຈະເປັນຊີຣີສເນາະ ເປັນຊີຣີສນ້ຳດີ ເອີ້ນໄດ້ວ່າເປັນຊີຣີສນ້ຳດີ ຊາບຊຶ້ງກິນໃຈເລີຍແຫຼະ ນັ້ນກໍຄືເລື່ອງ Good Doctor ໄດ້ເບິ່ງມາແລ້ວ ບາງຄົນກໍອາດຈະຮູ້ຈັກແລ້ວ ບາງຄົນອາດຈະຍັງບໍ່ຮູ້ຈັກເນາະ Good Doctor ເນາະ ເປັນຊີຣີສອອຣິຈິນອລມາຈາກປະເທດເກົາຫຼີໃຕ້ ແມ່ນແລ້ວ ແລ້ວກະຫຼັງຈາກທີ່ວ່າໜັງເລື່ອງນີ້ທີ່ຖືກສາຍອອກໄປ ແລ້ວກະເປັນທີ່ໂດ່ງດັງ ກະມີຫຼາຍໆປະເທດເອົາໄປ ເອີ້ນວ່າຣີເມກ ໝູນ້ອຍ ອັນໝູນ້ອຍເບິ່ງເວີຊັນຝຣັ່ງ ເບິ່ງ ຕອນນັ້ນນະຍັງບໍ່ມີເນັດຟລິກ ໂດຍ ກໍຄືເຂົ້າເວັບເບິ່ງ ແລ້ວແບບມັນຍັງບໍ່ມີຊັບໄຕເຕິນເລີຍໄດ໋ ແຕ່ວ່າເບິ່ງຈັ່ງໃດກໍບໍ່ເຂົ້າໃຈ ໂອເຄ ແປວ່າເຮົາກໍເລີດຢູ່ໄດ໋ເນາະ ພາສາອັງກິດ ເຂົ້າໃຈແລ້ວ ກໍແບບເຮົາກໍບໍ່ໄດ້ ພາສາອັງກິດເຮົາກໍສະເນັກສະເນັກຟິດຟິດຫັ້ນນະ ກໍປາດໆ ແຕ່ວ່າເຂົ້າໃຈເນື້ອເລື່ອງວ່າ ແຕ່ວ່າໜັງນະມ່ວນ ມ່ວນແຮງ ເນື້ອຫາດີ ໂອເຄ ແລ້ວສຳລັບຄົນທີ່ຍັງບໍ່ຮູ້ເນື້ອຫາເນາະ ໜັງ Good Doctor ນີ້ຈະເປັນເລື່ອງລາວກ່ຽວກັບພະເອກເນາະ ຈະເອີ້ນໄດ້ວ່າເປັນເດັກພິເສດ ເປັນຄົນພິເສດເນາະ ແລ້ວກໍແຕ່ວ່າມີຄວາມສາມາດ ມີ ເອີ້ນໄດ້ວ່າຄວາມອັດສະລິຍະທາງດ້ານສະໝອງ ສາມາດຈື່ຈຳອະໄວຍະວະພາຍໃນຮ່າງກາຍໄດ້ເບິດຕັ້ງແຕ່ຍັງນ້ອຍ ຜູ້ນີ້ເປັນແບບນີ້ ຕ້ອງມີບັນຫາກ່ຽວກັບອັນນີ້ ຄືລາວຮູ້ເບິດເລີຍ ແມ່ນແລ້ວ ນັ້ນກໍຄື ນັ້ນແຫຼະເນາະ ຄືຄວາມສາມາດພິເສດຂອງລາວ ແລ້ວກໍໃຫຍ່ຂຶ້ນມາແລ້ວຈົນໄປເສັງເປັນໝໍໄດ້ ແລ້ວກໍມັນກໍຈະມີ ເອີ້ນວ່າຕ້ອງການຢາກເຂົ້າໄປເປັນນາຍໝໍໃນໂຮງໝໍ ແຕ່ວ່າມັນກໍຈະມີຄຳຄໍລະຫາຕ່າງໆ ວ່າ ໂອເຄ ກໍຈະມີກຸ່ມໝໍໜຶ່ງທີ່ຮັບວ່າ ໂອເຄ ລາວເກັ່ງ ແຕ່ອີກມຸມມອງໜຶ່ງ ບຸກຄົນອີກມຸມໜຶ່ງກໍວ່າ ລາວເກັ່ງ ແຕ່ວ່າລາວ ລາວມີຄວາມບົກຜ່ອງໃດ ລາວຊິເປັນໝໍໄດ້ບໍ່ ອີ່ຫຍັງປະມານນີ້ ໃນເລື່ອງກໍຈະມີ ເອີ້ນວ່າບົດພິສູດຫຼາກຫຼາຍ ຕະຫຼອດທັງເລື່ອງເລີຍເນາະ ໃຫ້ພວກເຮົາໄດ້ເບິ່ງວ່າ ໂອເຄ ລາວສາມາດເປັນໝໍໄດ້ ລາວເກັ່ງແທ້ ກໍເຖິງລາວຈະເປັນແບບນີ້ກໍຢ່າ ເຊິ່ງເນື້ອເລື່ອງກໍໄດ້ວ່າຊາບຊຶ້ງກິນໃຈ ແລ້ວກໍເຂັ້ມຂຸ້ນແຮງ ແລ້ວກໍຝາກທຸກຄົນໄປລອງເບິ່ງກັນໄດ້ເນາະ ໄປຕິດຕາມ ໄປເອົາໃຈຊ່ວຍທ່ານໝໍນຳກັນ ຕົວນີ້ມີເວີຊັນເກົາຫຼີ ມີເວີຊັນເກົາຫຼີ ມີເວີຊັນອາເມລິກາ ອາເມລິກາ ແລະເວີຊັນໄທກໍມີ ຖືກຕ້ອງ ໄທກໍມີ ແມ່ນແລ້ວ ໄທກໍມີ ກໍສາມາດເຂົ້າໄປເບິ່ງໃນທຸກໆແພລດຟອມໄດ້ເນາະ ຂອງອາເມລິການີ້ຈະມີໃນເນັດຟລິກ ແຕ່ຂອງເກົາຫຼີນີ້ບໍ່ແນ່ໃຈ ກໍແມ່ນສາມາດລອງໄປເບິ່ງກັນໄດ້ເດີ ມາເຖິງເລື່ອງຂອງເອື້ອຍ ໂອເຄ ໜັງທີ່ເອື້ອຍຈະເອົາມາເວົ້າໃຫ້ຟັງໃນວັນນີ້ ເປັນໜັງສັ້ນ ໂດຍ ກໍຄືມັນໄດ້ເນື້ອຫາດີ ມີຄວາມໝາຍຄືເຂັ້ມຂຸ້ນບໍ່ນ້ອຍໜ້າ The Good Doctor ເລີຍແຫຼະ ກໍຄືມີຄອບຄົວຄອບຄົວໜຶ່ງ ມີ ລູກເປັນຜູ້ຊາຍເດັກນ້ອຍ ແລ້ວກະມີແມ່ສອງຄົນນະ ຄອບຄົວນັ້ນມີສອງຄົນ. ແລ້ວມື້ໜຶ່ງລູກເຂົ້າໂຮງໝໍ ແລ້ວແມ່ຫັ້ນນະຖືກຕຳຫຼວດຈັບ ແລະ ແມ່ຫັ້ນນະຖືກຄະດີອີ່ຫຍັງສັກຢ່າງທີ່ມັນຮ້າຍແຮງ ແລ້ວກໍຕ້ອງໄດ້ເຂົ້າໄປຢູ່ໃນເຮືອນຈຳຫັ້ນນະປະມານ 10 ກວ່າປີ. ແລ້ວບັດນີ້ເດັກນ້ອຍຫັ້ນເຮັດຈັ່ງໃດບັດນີ້? ບໍ່ມີຜູ້ຢູ່ນຳແລ້ວ ແມ່ຖືກຈັບ ແລ້ວຕ້ອງໃຊ້ດຳລົງຊີວິດຢູ່ຈັ່ງໃດ? ກໍເລີຍມີສາວພະຍາບານຄົນໜຶ່ງ ເພິ່ນກໍເລີຍຮັບເອົາມາລ້ຽງເປັນລູກບຸນທຳ ແລ້ວກະສົ່ງຮຽນຈົນຈົບ ຈົນໄດ້ເຮັດວຽກ. ແລ້ວກະຫຼັງຈາກນັ້ນເນາະ ແມ່ເພິ່ນອອກມາ ກໍເລີຍສົ່ງລູກເພິ່ນຫັ້ນນະກັບໄປຫາແມ່ເພິ່ນ. ໂດຍ. ແຕ່ວ່າໃນຄວາມທີ່ເນາະ ເຮົາຜູກພັນ ເຮົາຊຶ້ງ ເພາະວ່າເດັກນ້ອຍຜູ້ນີ້ເຮົາລ້ຽງມາຕັ້ງແຕ່ນ້ອຍ ແລ້ວມື້ໃດມື້ໜຶ່ງເຂົາເຈົ້າຈະໄດ້ໄປເຈີແມ່ແທ້ໆຂອງເຂົາເຈົ້າ ແລ້ວຄວາມຮູ້ສຶກມັນກໍມີທັງຄວາມຮູ້ສຶກດີໃຈ ແລ້ວກະຄວາມ ຮູ້ສຶກເສຍໃຈເລັກນ້ອຍ ເພາະວ່າຜູກພັນກັບເດັກນ້ອຍຄົນນີ້ໄປແລ້ວ. ແລ້ວກະຢາກໃຫ້ທຸກຄົນໄປເບິ່ງເລື່ອງນີ້ຫັ້ນນະ ເຮັດໃຫ້ໝູນ້ອຍນ້ຳຕາແຕກ. ໝູນ້ອຍເວົ້າອາດຈະບໍ່ໄດ້ອັດຖະລົດ ແຕ່ວ່າຢາກໃຫ້ໄປເບິ່ງ ເນື້ອຫາມັນດີ. ແລ້ວເປັນຫຍັງພະຍາບານຜູ້ນີ້ຫັ້ນນະ ຄືຕັດສິນໃຈອຸປະຖຳເດັກນ້ອຍຜູ້ນີ້? ຢາກໃຫ້ໄປເບິ່ງນຳກັນ. ໂດຍ. ຊື່ເລື່ອງວ່າ The Giver ເພາະໄດ້ຮັບຈຶ່ງສົ່ງຕໍ່. ໂອເຄ. ປະມານນີ້. ເລີດ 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 ເລີດ. ເປັນໜັງສັ້ນປະມານ 10 ນາທີນີ້ແຫຼະ. ແຕ່ວ່າເຮັດໃຫ້ໝູນ້ອຍນ້ຳຕາແຕກໄດ້ ກໍຄືໜັງນັ້ນຄົບລົດສົມຄວນ. ໂອເຄ ເລື່ອງ ໂອ້ຍ ເລື່ອງໜັງມື້ນີ້ເຮົາຄ່ອນຂ້າງອັນນັ້ນເນາະ. ແມ່ນ. ມາ ຕໍ່ໄປ ເປັນຫົວຂໍ້ຕໍ່ໄປ. ດຽວນີ້ເປັນເດືອນແຫ່ງຄວາມຮັກ. ໂດຍ. ກໍເລີຍຈະເອົາມູເຕລູໜ້ອຍໜຶ່ງ. ໂດຍ. ເພາະວ່າຫ່າງຫາຍກັນໄປດົນ. ສຳລັບປີ 2026 ວ່າມັນຈະມີສອງປີນັບຈາກທີ່ໂດດເດັ່ນເລື່ອງຄວາມຮັກ ແລະ ຈະໄດ້ສະຫຼະໂສດໃນປີ 2026. ວ້າວ ປີນັກສັດ. ໂອເຄ. ເກີດປີໃດ? ເກີດປີໃດ? ເຮົາເກີດປີຂານ. ຄືກັນເລີຍ. ເຮົາບໍ່ໄດ້ຢູ່ໃນຊອຍນັ້ນ. ເອົ້າ ຕຸບສະນະ. ຄົນທີ່ເກີດປີແລກກໍຄືເກີດປີງູນ້ອຍ. ກໍຄືປີນີ້ຫັ້ນນະ ຈະເປັນປີທີ່ໂດດເດັ່ນເລື່ອງຄວາມຮັກເລີຍ ກໍຄືເວລາທີ່ເຮົາເຂົ້າສັງຄົມກໍຈະມີຄົນເຂົ້າຫາຫຼາຍ ມີຄົນເຂົ້າມາຊວນລົມຫຼາຍ ຫຍັງຊີ້ຊະ. ມີສະເໜ່ທາງດ້ານຄຳເວົ້າ ໃຜທີ່ມີຄົນລົມຢູ່ໃນປັດຈຸບັນກໍມີເປີເຊັນທີ່ຈະໄດ້ສານຕໍ່ຄວາມສຳພັນທີ່ເລິກເຊິ່ງຕໍ່ກັນ. ແລະ ປີທີສອງ ນັ້ນກໍຄື ຄົນເກີດປີກຸນ ຫຼື ປີໝູ. ກໍຄືປີນີ້ເນາະ ກໍຄືຈະເດັ່ນທັງເລື່ອງງານ ແລະກໍເລື່ອງຄວາມຮັກ. ໂດຍ. ແຕ່ວ່າຄົນເກີດປີກຸນເນີ້ຍຕ້ອງໂຟກັສກັບຄວາມຢັ້ງຢືນຂອງຕົວເອງກ່ອນ. ໂດຍ. ຄວາມຮັກເຖິງຈະມີຄວາມໂດດເດັ່ນ. ຖ້າສົມມຸດວ່າເຮົາມີຄວາມໝັ້ນຄົງແລ້ວ ເຮົາໂອເຄ ມີຄວາມຢັ້ງຢືນທາງດ້ານການງານ ແລະກະທາງດ້ານຄວາມຮັກ ກະຄວາມຮັກມັນກໍຈະດຳເນີນລາບລື່ນໄປໄດ້ໂດຍດີ. ໂອເຄ ຜູ້ໃດເກີດປີງູນ້ອຍ ຫຼືວ່າປີໝູເນາະ ເຊັກເລີຍຕອນນີ້ ເຊັກເລີຍຕອນນີ້ ທ້າຍປີມາເວົ້າໃຫ້ໝູນ້ອຍຟັງໃໝ່ວ່າແມ່ນຫຼືບໍ່ແມ່ນ. ຖືກຕ້ອງ. ເຜີໆອາດຈະມີຂ່າວດີໃນໄວໆນີ້ກໍເປັນໄດ້. ເປັນໄດ້. ປິດທ້າຍກັນໃນມື້ນີ້ຈ້າ. ປິດທ້າຍກັນໃນມື້ນີ້ກໍຄືໂປຣໂມຊັນດີໆ. ເມື່ອກີ້ເຮົາເກີດຫຍັງໄປເກາະ? ຮະ? ອີ່ຫຍັງ ອີ່ຫຍັງ XX 1X ນັ້ນສິ. ອໍ ເມື່ອກີ້ນີ້ເຮົາເວົ້າເລື່ອງພັດລົມ ພັດລົມອີ່ຫຍັງໄປແລ້ວ. ເພິ່ນມີໂປຣໂມຊັນວາເລັນທາຍ. ໂອເຄ. ໃກ້ຊິຮອດວາເລັນທາຍແລ້ວ. ໂດຍ. ໃຜຍັງບໍ່ມີ ຍັງບໍ່ຮູ້ວ່າຊິຊື້ອີ່ຫຍັງໃຫ້ກັບແຟນ ໃຫ້ກັບຄົນທີ່ຮັກຂອງທ່ານ. ຖືກຕ້ອງ. ສາມາດເຂົ້າໄປເລື່ອນເບິ່ງໃນແອັບ 1X ໄດ້ເລີຍ. ເຂົ້າໄປໃນແອັບພລິເຄຊັນ ແລ້ວກໍໄປກົດໃນໄອຄອນ 1X. ຖືກຕ້ອງ. ເພິ່ນກໍຈະເອົາສິນຄ້າແນະນຳຂຶ້ນໃຫ້ວ່າສິນຄ້າໃນໂປຣໂມຊັນຫັ້ນນະມີຫຍັງແດ່. ເຊິ່ງຊ່ວງນີ້ກໍເອີ້ນໄດ້ວ່າໃກ້ຈະຮອດມື້ແຫ່ງຄວາມຮັກແລ້ວ. ແມ່ນ. ທາງ 1X ກໍຈະຈັດ ເອີ້ນໄດ້ວ່າສິນຄ້າແນະນຳມາໃຫ້ເນາະ ໂປຣໂມຊັນດີໆຕ່າງໆ ທີ່ກ່ຽວຂ້ອງກັບວາເລັນທາຍ. ເອີ້ນວ່າເປັນສ່ວນໜຶ່ງໃນຄວາມຮັກຂອງທ່ານ. ຖືກຕ້ອງ. ຫຼັງຈາກສິນຄ້າໃນໂປຣໂມຊັນນະ ມັນຈະບໍ່ໄດ້ມີແຕ່ສິນຄ້າຂອງ ກ່ຽວກັບຄວາມຮັກເທົ່ານັ້ນ. ມັນຈະມີໂປຣອັນອື່ນອີກທີ່ເປັນໂຕະເປັນຕັ່ງອີ່ຫຍັງທີ່ເພິ່ນຫຼຸດລາຄາກໍມີຄືກັນ. ໂດຍ. ແລ້ວຜູ້ໃດຢາກຊັອບປິງ ຫຼືວ່າຜູ້ໃດຢາກຫາຊື້ຂອງຂວັນໃຫ້ກັບແຟນ ໃຫ້ກັບຄົນທີ່ຮັກໃນຊ່ວງວັນວາເລັນທາຍນີ້ ກໍແມ່ນສາມາດເຂົ້າໄປ ເອີ້ນວ່າຊັອບປິງ ໄປເລືອກຊື້ເລືອກເບິ່ງໄດ້ຢູ່ທີ່ແອັບພລິເຄຊັນ 1X ເພາະວ່າ 1X ເປັນ ພື້ນທີ່ຊື້ຂາຍສິນຄ້າ ແລະ ການບໍລິການອອນລາຍຂອງ ສປປ ລາວ. ນະ ຍັງໄດ້ຢູ່ ຍັງໄດ້ຢູ່. ໂອເຄ. ໂອເຄ ສຳລັບມື້ນີ້ຄອນເທັນກໍຄືວ່າຫຼາກຫຼາຍ. ໂດຍ. ເບິ່ງທັງໜັງທີ່ມີຄວາມໝາຍອັນເລິກເຊິ່ງ. ຖືກຕ້ອງ. ແລ້ວກໍໄດ້ຮຽນຮູ້ວິທີການຈັດການໜ້າວຽກໃຫ້ມີປະສິດທິພາບນະ. ອັນນີ້ຄິດວ່າໜ້າຈະມີຜົນປະໂຫຍດຫຼາຍຕໍ່ພະນັກງານ AF ທຸກຄົນໃນການ ໂດຍ ຈັດສັນໜ້າວຽກ ແລ້ວກໍສົ່ງວຽກໃຫ້ທັນ. ໂດຍ. ສຳລັບມື້ນີ້ພວກໝູນ້ອຍກໍຄິດວ່າເສີບ ເຕັມອີ່ມແລ້ວ ເຕັມອີ່ມພໍສົມຄວນ ແລ້ວກໍພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ໂດຍ ໝູນ້ອຍບາຍບາຍ ຕ້ອງຂໍກ່າວຄຳວ່າສະບາຍດີ.